ສະຫວັດດີຄັບ ພໍ້ກັບບ່າວໄຊເນາະ. ໜຸ່ມລາວມາພິສູດເບິ່ງວ່າຢູ່ປະເທດເກົາຫຼີ ຖະໜົນຄວາມຈະເລີນໃນປະເທດເກົາຫຼີໃຕ້ ເມືອງຊອງຈູ ຊິຈະເລີນບໍ່ທຸກຄົນເນາະ. ນີ້ຄືບ່າວໄຊຖ່າຍຄັ້ງແລກ ໃຫ້ພີ່ນ້ອງເບິ່ງວ່າຄວາມຈະເລີນຢູ່ປະເທດເກົາຫຼີກັບບ້ານເຮົາ ຫຼືວ່າປະເທດໄທນີ້ ມີຄວາມແຕກຕ່າງບໍ່ທຸກຄົນເນາະ. ຢູ່ເກົາຫຼີໃຕ້ນີ້ຄັບທຸກຄົນ ມີແຕ່ພູເຂົາ ບໍ່ຄ່ອຍມີລົດ. ນີ້ຄືວ່າຊົນນະບົດຂອງເກົາຫຼີພີ່ນ້ອງ ຄືເມືອງຊອງຈູນີ້ ຄືວ່າເວົ້າງ່າຍໆກະ ບ້ານເຮົາກະເອີ້ນວ່າບ້ານນອກເນາະພີ່ນ້ອງເນາະ ຢູ່ຕາມຕ່າງຈັງຫວັດ. ຄືເມືອງຊອງຈູນີ້ຄືຢູ່ຕ່າງຈັງຫວັດ ບໍ່ແມ່ນໃນເມືອງເນາະ. ທີ່ບ່າວໄຊກະມາຣີວິວໃຫ້ເບິ່ງຢູ່ປະເທດເກົາຫຼີວ່າເປັນຈັ່ງໃດພີ່ນ້ອງເນາະ. ນີ້ຄືບັນຍາກາດຕອນແບບບ່າຍໆ ພີ່ນ້ອງ ທີ່ບ່າວໄຊຖ່າຍໃຫ້ເບິ່ງເນາະ. ແຕ່ບ່າວໄຊສະອອນຄືພູເຂົາພີ່ນ້ອງ ຢູ່ທາງໃດກໍມີແຕ່ພູເຂົາ. ຖະໜົນຫົນທາງນີ້ບໍ່ວ່າຢູ່ໃສ ຢູ່ປະເທດເກົາຫຼີນີ້ສະອາດ ແທບບໍ່ມີຂີ້ດິນເລີຍພີ່ນ້ອງ. ຄວາມສວຍງາມ ຄວາມລະອຽດແຕກຕ່າງກັນແບບກັບບ້ານບ່າວໄຊເປັນຮ້ອຍເທົ່າໄປລະພີ່ນ້ອງເນາະ. ນີ້ເບິ່ງເອົານີ້ ຊົນນະບົດຂອງເກົາຫຼີ ຖະໜົນຫົນທາງບ້ານເພິ່ນນີ້ ໂອ້ໂຫ ສຸດຍອດເລີຍທຸກຄົນ. ນີ້ບ່າວໄຊສະອອນແຮງອີ່ຫຼີ ຖະໜົນບ້ານເພິ່ນນະ. ບ່າວໄຊກໍອົດໃຈຣີວິວບໍ່ໄດ້ພີ່ນ້ອງ ຢາກຣີວິວຫຼາຍເທື່ອແລ້ວໃຫ້ເບິ່ງພີ່ນ້ອງ. ຄັ້ງແລກຂອງບ່າວໄຊເນາະ ທີ່ມາເກົາຫຼີ ທຳງານຢູ່ເກົາຫຼີ ກະມາໄດ້ຣີວິວຖະໜົນປະເທດເພິ່ນເນາະ. ກະຄວາມສວຍງາມກະຕົກຕະລຶງພຸ້ນແຫຼະພີ່ນ້ອງ ຄວາມງາມຂອງເພິ່ນນະ ຄວາມສະອາດ ເວົ້າງ່າຍໆເນາະ. ເບິ່ງແດ່ຜູ້ ມອງໄປທາງໃດກະ ໂອ້ ສວຍງາມເນາະ. ບໍ່ວ່າເສົາໄຟບໍ່ ຂ້າງໆນີ້ກະບໍ່ແມ່ນຄືບ້ານເຮົາເນາະ ເສົາກົມ ບ້ານເຮົາເປັນຫຼ່ຽມ. ນີ້ກໍຊິຮອດໄຟແດງແລ້ວພີ່ນ້ອງເນາະ. ນີ້ກໍຊະລໍລົດນ້ອຍໆເນາະ ມາກັບເຖົ້າແກ່. ມື້ນີ້ບ່າວໄຊກໍໄປລາຍງານໂຕຢູ່ພຸ້ນລະ ຕມ ເກົາຫຼີພີ່ນ້ອງ ໄປລາຍງານໂຕ ເພາະວ່າມາ 3 ເດືອນແລ້ວ ເພິ່ນໃຫ້ໄປລາຍງານໂຕເນາະ ມາທຳງານລະດູການ E8 ພີ່ນ້ອງເນາະ. ເບິ່ງກັນໄປເລື້ອຍໆ ນີ້ເບິ່ງ ຢູ່ວ່າໃສກະແລ້ວແຕ່ ບ່າວໄຊນີ້ສະອອນແຕ່ພູເຂົານະພີ່ນ້ອງ ກັບຖະໜົນນີ້ແຫຼະ. ທຳໄມຄືແບບຄວາມຈະເລີນ ຄວາມຜູ້ນຳເຂົາເຈົ້າດີນະ ຄວາມເອົາໃຈໃສ່ປະຊາຊົນ ແບບເວົ້າບໍ່ໄດ້ນະ. ປະຊາຊົນບ້ານເຂົາເຈົ້ານີ້ຖຽງບໍ່ໄດ້ເລີຍວ່າຖະໜົນຫົນທາງນີ້ບໍ່ມີໝ່ອງເປັນບຸມເປັນບໍ່ເລີຍ ບໍ່ມີ ບໍ່ເຫັນ. ມີແຕ່ລາດຢາງແບບລຽບກິບ ນຽນຕາ. ນີ້ແຫຼະປະເທດທີ່ເຂົາເຈົ້າເອີ້ນວ່າພັດທະນາ ຄວາມຈະເລີນ ຄວາມແບບຈັ່ງໃດແຫຼະ. ບ້ານເພິ່ນນີ້ໃຊ້ແຕ່ລົດຮຸ່ນບ້ານເຂົາເຈົ້າເອງ ຮຸນໄດນີ້ນະ ຍີ່ຫໍ້ຮຸນໄດຂອງເກົາຫຼີນີ້ ເພິ່ນບໍ່ໄດ້ນຳເຂົ້າປະເທດອື່ນມາໃຊ້ສ່ວນໃຫຍ່. ນານໆຊິເຫັນລົດຢູໂຣບຄັນໜຶ່ງຜ່ານວູບຕາ ແທບຊິບໍ່ເຫັນແຕ່ລະມື້ນະ ລົດຢູໂຣບ ຫຼືວ່າໜັກກວ່າລົດຢູໂຣບຄືໂຕໂຍຕ້າໂຄນີ້ແຫຼະ ຂອງຍີ່ປຸ່ນບໍ່ມີເຫັນຈັກຄັນເລີຍພີ່ນ້ອງເນາະ. ຂອງເກົາຫຼີນີ້ເພິ່ນບໍ່ໃຊ້ແທ້ໆ ຂອງຍີ່ປຸ່ນນີ້. ແຕ່ຖາມວ່າຄວາມລົດຂອງປະເທດເກົາຫຼີນີ້ງາມພີ່ນ້ອງ ບໍ່ວ່າເກັງທຸກຊະນິດນີ້ງາມ. ກະບະນີ້ກໍບໍ່ຢາກຄ່ອຍເຫັນປານໃດ ທາງເກົາຫຼີເພິ່ນບໍ່ຄ່ອຍໃຊ້ ເພິ່ນຊິໃຊ້ແຕ່ກະບະຮຸນໄດນະ ແກ່ຂອງ ຫຼືວ່າຂົນໝາກແຕງໄປຂາຍບໍ່ ຈັ່ງຊີ້ນະ. ເພິ່ນໃຊ້ຕາມສວນຕາມໄຮ່ຄືບ່າວໄຊເຮັດເນາະ. ແຕ່ຄວາມສວຍງາມຄືຖະໜົນຫົນທາງ ຣີວິວໄປທາງໃດກໍເບິ່ງຈັ່ງໃດກໍສະອາດຕາເນາະ. ພູເຂົານີ້ກໍ ໂອ້ຍ ງາມລູກໃຜລູກມັນ. ນີ້ຄືບ່າວໄຊຖ່າຍໃຫ້ເບິ່ງນີ້ພີ່ນ້ອງເນາະ. ນີ້ຄືປະເທດເກົາຫຼີ ມາເຫັນກໍອຶ້ງ ອຶ້ງຍ້ອນຫຍັງ? ຍ້ອນຄວາມສະອາດ ຄວາມຈະເລີນ. ບ້ານເພິ່ນແຕກຕ່າງກັບບ້ານເຮົາຫຼາຍເນາະ. ເບິ່ງເອົາຖະໜົນນະ ນີ້ຄືຊົນນະບົດ ນີ້ເພິ່ນວ່າ ເຖົ້າແກ່ເພິ່ນຢູ່ຊົນນະບົດ. ກໍແມ່ນຢູ່ວ່ານອກເມືອງ ຢູ່ຕາມພູເຂົາ ຄັນບ້ານເຮົາກໍໄດ້ຢູ່ ຄ້າຍໆວ່າເຮັດໄຮ່ເຮັດນານະ ຄັນແມ່ນຢູ່ບ້ານເຮົາກໍໄດ້ເນາະ. ແຕ່ສຳລັບເພິ່ນນີ້ ຢູ່ຊົນນະບົດນີ້ ເພິ່ນຊິເຮັດສວນແຕງ ເມືອງຊອງຈູນີ້ ຄືວ່າເຮັດຕາມລະດູການ ຄືວ່າປູກໝາກແຕງເນາະທຸກຄົນເນາະ. ໃຫ້ເບິ່ງເອົາ ຣີວິວໄປເລື້ອຍໆ ເບິ່ງ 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 ບ່າວໄຊກໍ ຫ້ວຍ ອົດໃຈບໍ່ໄດ້ເນາະ ກໍເບິ່ງໄປ ເບິ່ງໄປເລື້ອຍໆ ທຸກຄົນເນາະ. ພຸ້ນ ງາມ ງາມ ງາມ. ພີ່ນ້ອງວ່າຄັກບໍ່ປະເທດເກົາຫຼີ? ໃຜເຄີຍມາປະເທດເກົາຫຼີແດ່ ພີ່ນ້ອງຝັ່ງໄທກັບຝັ່ງລາວເນາະ? ບ່າວໄຊນີ້ຄັ້ງແລກແລ້ວໄດ້ເຫັນກະ ໂອ້ຍ ອອນຊອນປະເທດເພິ່ນເນາະ ຄວາມຈະເລີນຄວາມງາມ ໂອ້ຍ ຄັກ. ບໍ່ຮູ້ວ່າບ້ານບ່າວໄຊຊິໄດ້ເຫັນບໍ່ຊາດນີ້ເນາະ ຄືຊິບໍ່ຄືແລ້ວລະ. ເຫັນວ່າປະເທດໄທຈະເລີນແລ້ວ ມາເຫັນປະເທດເກົາຫຼີແຮງຈະເລີນກວ່າປະເທດໄທອີກເນາະ. ປະເທດໄທລະດັບໜຶ່ງ ມາເຈີເກົາຫຼີບັດແຮງຄັກເນາະ. ໄປເຈີບ້ານຕົວເອງບັດແຮງແຍ່ ຖະໜົນຫົນທາງມີແຕ່ທາງລຸກລັງ. ຢາກຊື້ຖະໜົນບ້ານເພິ່ນເດ້ ຈັກເສັ້ນສອງເສັ້ນເນາະ ໄປຢູ່ບ້ານເຮົາຈັກເສັ້ນໜຶ່ງ ພໍໄດ້ປະດັບແຖວໝູ່ບ້ານແດ່. ຄືງາມແທ້ເນາະ ລາດຢາງບ້ານເພິ່ນນີ້ ຈັກເພິ່ນໃຊ້ອີ່ຫຍັງເຮັດນຽນກິບໄດ໋ຖະໜົນນີ້. ແນ່ພຸ້ນ ລົດແລ່ນກໍບໍ່ໄດ້ຫຼາຍແຫຼະ ຢູ່ຊົນນະບົດເນາະ ປະເທດເກົາຫຼີກໍໄດ້ ບໍ່ໄດ້ຢູ່ໃນເມືອງ. ຂະໜາດບໍ່ໄດ້ຢູ່ໃນເມືອງເດ້ນີ້ ຊົນນະບົດຂອງເກົາຫຼີເພິ່ນກໍຍັງງາມປານນີ້ ເບິ່ງນຳກັນພີ່ນ້ອງ. ພຸ້ນ ພຸ້ນ ລົດບໍ່ຫຼາຍດອກ ສອງສາມຄັນວິ່ງ. ນີ້ບ່າວໄຊກໍມາແຕ່ພຸ້ນລະ ໄປລາຍງານໂຕທາງໃນເມືອງແດ່ ກໍບໍ່ໄດ້ຖ່າຍຊ້ຳຊະໃນເມືອງກໍໄດ້ເນາະ ເພາະວ່າຂີ່ລົດທົວໄປກໍບໍ່ເຫັນ. ອາກາດຮ້ອນ ມັນແດດຫຼາຍກໍປິດໜ້າຕ່າງກໍບໍ່ເຫັນຮອດຖະໜົນ ບໍ່ໄດ້ຖ່າຍໃຫ້ເບິ່ງເນາະ. ພໍ້ໄຟແດງອີກແລ້ວທຸກຄົນນີ້ເນາະ ຊະລໍລົດແປັບໜຶ່ງກໍໄປ. ກໍແປກເນາະ ປະເທດເກົາຫຼີ ເຂົາເຈົ້າບໍ່ຄ່ອຍແບບເດີນຕາມຖະໜົນນະ ບໍ່ຄ່ອຍເຫັນໃດ໋. ນີ້ ບໍ່ຄ່ອຍເຫັນຄົນຊິມາເຮຮາປາຕີ້ຈັ່ງຊີ້ນະ ກາງຄ່ຳກາງຄືນ ບໍ່ເຫັນ. ເວລາເຮັດງານກໍເຮັດ ເວລາເຂົ້າບ້ານແຫຼະ ເຂົ້າແຕ່ຢູ່ໃນບ້ານນັ້ນແຫຼະ. ພັກຜ່ອນເຂົາເຈົ້ານະ ນອນ. ວ່າປະເທດເກົາຫຼີເຂົາເຈົ້າກໍເປັນແບບນີ້ເນາະ. ບ່າວໄຊມາເຫັນຄວາມວັດທະນະທຳບ້ານເພິ່ນກໍແປກເນາະ ແຕກຕ່າງຈາກບ້ານເຮົາຫຼາຍ. ບ້ານເຮົາກາງຄ່ຳກາງຄືນ ຫ້ວຍ ມີແຕ່ຢາກຫາປາຕີ້ແລ້ວ ຫາກິນນັ້ນກິນນີ້ ຊອຍຈຸຮ້ານໂຕໃດເດັ່ນໆດັງໆນີ້ໄປ ມຶນເມົາໄປຈັ່ງຊັ້ນລະ. ເຮຮາປາຕີ້ ເມົາໄປເມົາມາກໍ ຫ້ວຍ ມີເລື່ອງມີລາວ. ແຕ່ຢູ່ທາງເກົາຫຼີນີ້ ມາດຕະຖານຂອງເຂົາເຈົ້ານີ້ ໂອ້ຍ ຄັກພີ່ນ້ອງ ບ່າວໄຊເຫັນແລ້ວອຶ້ງເລີຍເດ້. ກົດໝາຍບ້ານເພິ່ນນີ້ຄືຊິວ່າເຄັ່ງຄັດຢ່າງແຮງເນາະ. ແມ້ແຕ່ຖິ້ມຂະຫຍະນີ້ກໍບໍ່ໄດ້. ວ່າ ຫ້ອງຖັງຂະຫຍະຕິດກ້ອງສອງສາມໂຕ ກໍຖິ້ມມົ້ວຊົ່ວກໍລາຍງານອີກແລ້ວ. ນີ້ແຫຼະຄວາມແຕກຕ່າງ ຄວາມຈະເລີນ ຄວາມພັດທະນາ ຜູ້ນຳກໍເຈົ້າດີເນາະ. ໃຫ້ເບິ່ງເອົາເດີ ບໍ່ວ່າຢູ່ໃສ ບ່າວໄຊເຫັນປະເທດໄທວ່າຈະເລີນສຸດໆແລ້ວ ພໍມາເຫັນຢູ່ເກົາຫຼີນີ້ ສຸດຍອດເລີຍພີ່ນ້ອງເນາະ. ບໍ່ຮູ້ວ່າໃຜເຄີຍໄປແດ່ເນາະ ຄົນໄທໄປປະເທດໃດແດ່ ຄວາມຈະເລີນ. ຄອມເມັນມາແດ່ເດີວ່າປະເທດເອເຊຍຂອງເຮົາ ໃຜເປັນແບບອັນດັບໜຶ່ງເນາະ ແບບສະອາດ ຈະເລີນ ເວົ້າງ່າຍໆນະ. ແຕ່ສຳລັບບ່າວໄຊມາເຫັນເກົາຫຼີຄັ້ງແລກນີ້ ປາໂທ້ ໃຫ້ຍົກໃຫ້ເປັນເບີໜຶ່ງເລີຍແລ້ວ ເພາະວ່າຄັ້ງແລກໄດ້ມາໄກທີ່ສຸດ ຂ້າມແມ່ນ້ຳທະເລໃຫຍ່ໆນີ້ ມາຮອດເກົາຫຼີນີ້ ຖືວ່າສຸດຍອດແລ້ວ ບ່າວໄຊກໍໄດ້. ນີ້ເບິ່ງເອົາ ເບິ່ງເອົາທຸກຄົນ ຄວາມແຕກຕ່າງຖະໜົນບ້ານເພິ່ນເນາະ ຖືວ່າຣີວິວຄັ້ງແລກໃຫ້ພີ່ນ້ອງເບິ່ງ. ຜູ້ໃດບໍ່ເຄີຍເຫັນເນາະ ບໍ່ເຄີຍມາ ວ່າປະເທດເກົາຫຼີເປັນຈັ່ງໃດ ຄືອາກາດເຢັນແທ້ທາງນັ້ນເນາະ. ຫ້ວຍ ບໍ່ເຢັນຈັ່ງໃດ ເວລາໜາວກັບມຶງແນ່ ຕົ້ນໄມ້ເຂົາເຈົ້າມາຊິໄດ້ຕັດເນາະ ຕັດໄປກໍຜິດກົດໝາຍອີກ. ປະຊາຊົນສ່ຳໜຶ່ງມັນຊິໄດ້ຫັກກິ່ງໄມ້ເນາະ ເຂົາເຈົ້າອະນຸລັກໄດ໋. ບໍ່ຄືບ້ານເຮົາ ບ້ານບ່າວໄຊນີ້ ຕັດໄດ້ຕັດເອົາ ໂຕໃດເປັນລາຄາໜ້ອຍ ໂອ້ຍ ບໍ່ໄດ້ຫຍັງ ຕັດຖິ້ມເບິດ. ສຸດທ້າຍກະເປັນຫຍັງ ຝົນຄືບໍ່ຕົກ ຫ້ວຍ ບໍ່ຕັດ ບໍ່ຕົກແຫຼະ ໄປຕັດໄມ້ເບິດເນາະ ບ້ານເຮົານີ້. ນີ້ແຫຼະພີ່ນ້ອງ ຄວາມແຕກຕ່າງ. ນີ້ກໍຊິເຂົ້າ ລ້ຽວເຂົ້າບ້ານບ່າວໄຊແລ້ວບັດນີ້. ນີ້ ເຂົ້າບ້ານແລ້ວນີ້ ຊິໄປທາງສວນເຮົາບັກແຕງແລ້ວນີ້. ມຶງນີ້ ທາງເຂົາເຈົ້ານະ ຂະໜາດນ້ອຍໆເນະໆ ຖືວ່າຕີນພູເຂົາເຂົາເຈົ້າເຮັດແບບແໜ້ນ ເຂົາເຈົ້າຢ້ານດິນເຈື່ອນນະພີ່ນ້ອງ ເຂົາເຈົ້າ ໂອ້ຍ ອັດແບບປູນຄັກແນ່ ຫີນຄັກແນ່ພຸ້ນເດ້ເຂົາເຈົ້າ. ນີ້ທາງເຂົ້າບ້ານບ່າວໄຊເນາະ ນີ້ໃຫ້ເບິ່ງເອົາ ໃຫ້ເບິ່ງເອົານີ້ ເບິ່ງນີ້ຮະ ເຂົາເຈົ້າແບບຢູ່ຊົນນະບົດແຮງອີ່ຫຼີເດ້ພີ່ນ້ອງ. ແຕ່ບ້ານເຮົາກໍຢູ່ຕາມແບບພູເຂົາ ແບບຢູ່ຜູ້ດຽວ ສອງຄົນ ສາມຄົນ ເຮືອນບ້ານນະ. ນີ້ທາງຊິເຂົ້າສວນເດ້ພີ່ນ້ອງ ເບິ່ງເອົານີ້ ວ່າງາມສ່ຳໃດ. ເຂົາເຈົ້າກໍແປກເດ້ເນາະ ບ້ານເຂົາເຈົ້າພັດທະນາໄປໄກແຮງໂພດ. ນີ້ທາງເຂົ້າສວນບ້ານ ນີ້ສວນບ່າວໄຊເດ້ນີ້ ລ້ຽວເຂົ້າແລ້ວ. ນີ້ສວນໝາກແຕງ ຫຼືວ່າສະແມະ ປະເທດເກົາຫຼີເພິ່ນວ່າ. ສຸດຍອດ ສຸດຍອດ ຄວາມຈະເລີນບ້ານເພິ່ນເນາະ. ໃນລົດ ງາມນະ ບ້ານເຂົາເຈົ້າ ແບບຈັກຈັ່ງໃດ ງາມໄປເບິດ ແບບຕົ້ນໝອກຕົ້ນໄມ້ ຄືວ່າພໍດີຕາມຖະໜົນຫົນທາງ ມີຄົນມາທຳຄວາມສະອາດແບບໃດ. ຄ່າແຮງກໍແພງຄືຫຍັງເດ້ ປະເທດເກົາຫຼີ. ບ່າວໄຊກໍຊິໄດ້ໃກ້ໆຈົບຄລິບແລ້ວໄດ໋ພີ່ນ້ອງ ນີ້ພີ່ນ້ອງ ໝ່ອງຊິຮອດສວນບ້ານບ່າວໄຊແລ້ວໄດ໋ນີ້. ນີ້ໆ ເຮົາບັກແຕງບັດນີ້ ນີ້ແຫຼະ ເຮົາບັກແຕງ ຄືວ່າສວນບັກແຕງ ເຮົາບັກແຕງເນາະ. ນີ້ ພຸ້ນຮອດແລ້ວພີ່ນ້ອງ ແຕ່ລະສວນກໍມີແຕ່ສວນໃຫຍ່ໆເນາະ. ເບິ່ງແດ່ພຸ້ນ ເຮົາບັກແຕງເບິດແລ້ວພີ່ນ້ອງ ນີ້ ລິມໆຂ້າງບ່າວໄຊຢູ່ເນາະ. ເອົາ ພີ່ນ້ອງ ຄລິບໜ້າ ຫຼືວ່າຄລິບຫຍັງພໍ້ກັນໃໝ່ເດີ. ຄລິບນີ້ບ່າວໄຊກໍຊິພໍສ່ຳນີ້ກ່ອນພີ່ນ້ອງເນາະ ເພາະວ່າຮອດບ້ານແລ້ວເດ້ ຮອດທີ່ຢູ່ແລ້ວເນາະ. ນີ້ຄືສວນໝາກແຕງໝ່ອງບ່າວໄຊຢູ່ປະເທດເກົາຫຼີໃຕ້ ເມືອງຊອງ.